ະໄປອໍເດີເມນູກາເຟ ມາເບິ່ງກັນວ່າມື້ນີ້ຈະອໍເດີເມນູຫຍັງ. ສະບາຍດີ ຂໍອະນຸຍາດຖ່າຍວິດີໂອເດີ. ໂດຍ ມື້ນີ້ເອື້ອຍເອົາເປັນເມນູທີ່ບໍ່ມີໃນຮ້ານໄດ້ບໍ່? ເປັນເມນູທີ່ບໍ່ມີໃນຮ້ານໄດ້ບໍ່? ໄດ້ເນາະ. ເອື້ອຍຍັງແອດໂຢເກີດໄດ້ບໍ່? ໄດ້. ເມນູກາເຟ. ແມ່ນ. ແອດໂຢເກີດ. ແມ່ນ. ໝາຍເຖິງເປັນເມນູເຢັນ. ແມ່ນ ເມນູເຢັນ. ເມນູເຢັນແອດກາເຟ ແຕ່ວ່າເອົາເປັນມີນົມບໍ່ເຈົ້າ? ລາເຕ້. ລອງເບິ່ງ. ໂດຍ ເອົາອັນໂຢເກີດຢູ່ລຸ່ມເນາະ ແລ້ວກະມີເປັນ ມີນົມ ແລ້ວກະມີກາເຟ ແລ້ວກະຂໍຄວາມຫວານປ້ຳໜຶ່ງ. ໂອເຄ. ເອົາເປັນໄຊນ້ອຍ ໄຊນ້ອຍກະໄດ້ ໄຊນ້ອຍ ເພາະວ່າເພິ່ນຈະມີສອງໄຊເນາະ ກະຄືເປັນລາຈ ກະເປັນນ້ອຍ ແລ້ວກະຖ້າເປັນແມັກກະຈະເປັນບິກໆເລີຍ ສ່ຳໜ້າເລີຍທຸກຄົນ. ໂອເຄ ອໍເດີມາແລ້ວເນາະ ທັງໝົດເນາະ ເປັນ 49,000 ກີບ ຈະມີເປັນໂຢເກີດເນາະ ທີ່ວ່ານີ້ແອດໄປ ແລ້ວກະເປັນລາເຕ້ລາຈເນາະ ກະແມ່ນ 34 ເນາະ. ໃຈເດີ. ແຕ່ວ່າຖ້າມື້ໜ້າມີລູກຄ້າມາອໍເດີ ບອກວ່າເປັນເມນູອັນນີ້ໄດ້ບໍ່? ໄດ້ ໄດ້ເນາະ. ມີແຕ່ຖ້າໃຜມາອໍເດີ ລອງບອກນ້ອງໆພະນັກງານວ່າເປັນເມນູນີ້ໆ. ຂອບໃຈ. ຈະມີໂຢເກີດຂ້າງໃນເນາະ.